ຊິມາອ່ານອັນລາຍຊື່ທີ່ວ່າທາງຜູ້ຫຼັກຜູ້ໃຫຍ່ເພິ່ນເນາະ ໄດ້ອັນ ໂດຍ ຫຍັງເພິ່ນເອີ້ນວ່າໄດ້ຫຍັງບໍ່ ທຳບຸນນຳບໍ່ ມາບໍລິຈາກເນາະ ໃນຜ້າປ່າສາມັກຄີຂອງພວກເຮົາໃນຄັ້ງນີ້. ໂດຍ ກະອຸປະຖຳຄ້ຳຊູແມ່ນແມ່ອ້ອຍຢູ່ທາງປະເທດອອສເຕຣເລຍ ພ້ອມດ້ວຍຍາດຕິພີ່ນ້ອງເພິ່ນ. ມີລາຍລະອຽດກະຄື ອັນແມ່ອ້ອຍບໍລິຈາກນຳ 400 ໂດລາສະຫະລັດ 400 ຫຼຽນອອສເຕຣເລຍເດີ ພໍ່ແມ່ພີ່ນ້ອງຊິບໍ່ເຂົ້າໃຈ. ສອງ ແມ່ພັນ 150 ອັນອອສເຕຣເລຍ. ສາມ ແມ່ນາງ 150 ອອສເຕຣເລຍ. ສີ່ ພໍ່ຕ້ອງ ພໍ່ຕ້ອງ 150 ອອສເຕຣເລຍ. ແມ່ໝອງ 50 ແມ່ແຕວ 50 ແມ່ມິກກີ້ 50 ລວມທັງໝົດເປັນ 1000 ອອສເຕຣເລຍ ເປັນເງິນກີບຂອງພວກເຮົາກະ 14 ລ້ານກີບ. 14 ລ້ານ 14 ລ້ານກີບ. 4 ລ້ານກີບ. 14 ລ້ານກີບ. ລາຍຈ່າຍຂອງເພິ່ນຊິໃຫ້ຈ່າຍກະໃນຄັ້ງນີ້ກະມີ ຈັກບາດ? ສາມບໍ່? ສາມ. ເອົາແຮງບໍ່? ອີກບາດໜຶ່ງ. ໂອ້ຍ ຂອບໃຈ. ພີ່ນ້ອງເນາະ ຂໍສະແດງຄວາມ ສາທຸ ຕອນນີ້ກໍເປັນເວລາຊິວ່າງໆຈັກໜ້ອຍໜຶ່ງເນາະ ພີ່ນ້ອງເນາະ. ທາງນ້ອງຫຼ້າກໍໄດ້ ຈັ່ງໃດກໍທາຍສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ໂທ້ ທາງນ້ອງຫຼ້າກໍປິ່ນຢູ່ ພີ່ນ້ອງເອີຍເນາະ. ຕອນນີ້ກໍຊິໄດ້ອັນຖ່າຍພາບບັນຍາກາດ ພີ່ນ້ອງເອີຍ ທີ່ວ່າທາງຜູ້ຫຼັກຜູ້ໃຫຍ່ເພິ່ນໄດ້ທຳບຸນຮ່ວມກັບທາງນ້ອງຫຼ້າເນາະ ຊິອ່ານລາຍຊື່ ແຕ່ກໍນ້ອງຫຼ້າກໍຢາກ ມານຳກັນໝົດໝູ່ທຸກຄົນນັ້ນແຫຼະເນາະ. ຢາກອ່ານຕອນ ເພາະວ່າມີ ນີ້ແຫຼະ ພີ່ນ້ອງເອີຍເນາະ ຢາກຖ່າຍຕອນຄົນມາຫຼາຍໆແຫຼະ ພີ່ນ້ອງເອີຍ ແຕ່ກໍບໍ່ມີເວລາຖ່າຍເນາະ ມັນວຽກມັນຊຸນລະມຸນວຸ່ນວາຍ ອັນນ້ອງຫຼ້າກໍຄາຮັບແຂກຮັບຄົນແດ່ ພີ່ນ້ອງເອີຍເນາະ. ນຶກເຖິງບຸນຄຸນນຳກັນເນາະ ແລ້ວກໍຊິມາອ່ານລາຍຊື່ຜູ້ທາງຜູ້ຫຼັກຜູ້ໃຫຍ່ເພິ່ນເນາະ ທີ່ຊ່ວຍເຫຼືອທາງນ້ອງຫຼ້າ ແລ້ວກໍຊ່ອຍຊື້ແນວຢູ່ແນວກິນ ພີ່ນ້ອງເອີຍ ມາເຮັດບຸນນຳກັນນີ້ແຫຼະເນາະ. ມີທາງຜູ້ຫຼັກຜູ້ໃຫຍ່ເພິ່ນ ທາງແມ່ອ້ອຍພຸ້ນແຫຼະ ຢູ່ທາງປະເທດອອສເຕຣເລຍເພິ່ນເນາະ ຊ່ອຍຫຼາຍຢ່າງຢູ່ ພີ່ນ້ອງ ເປັນປະຕູເຂົ້າມາໃນປະຕູໂຂງວັດເຮົານີ້ແຫຼະເນາະ. ໄປ ຈັ່ງໃດກໍດຽວໄປເບິ່ງນຳກັນ ພີ່ນ້ອງເອີຍ. ມາ ພີ່ນ້ອງເອີຍເນາະ. ໂທ້ ວ່າຊິເອົາຕອນເວລາວ່າງໆ ຕອນຫຼາຍຄົນ ບັດນ້ອງຫຼ້າກໍຄືວ່າແຫຼະເນາະ ວຽກຫຼາຍ ພີ່ນ້ອງເອີຍເນາະ. ຊິອ່ານໃຫ້ເພິ່ນຟັງຕອນນີ້ແຫຼະ ພີ່ນ້ອງເອີຍ ຂໍໂທດຂໍອະໄພຫຼາຍໆເດີແມ່ເດີເນາະ. ເອົາ ດຽວມາທັກທາຍໜຸ່ມໆເຮົາກ່ອນ. ໂທ້ ບ່າວດຳ ນ້ອງເກີຍທອງ ພີ່ນ້ອງເອີຍ ພ້ອມຄອບຄົວນີ້ແຫຼະເນາະ. ກ່ອນອື່ນກໍທາງພໍ່ ພີ່ນ້ອງເອີຍ ສະບາຍດີເດີ. ຊິມາອ່ານອັນລາຍຊື່ທີ່ວ່າທາງຜູ້ຫຼັກຜູ້ໃຫຍ່ເພິ່ນເນາະ ໄດ້ອັນ ໂດຍ ຫຍັງເພິ່ນເອີ້ນວ່າໄດ້ຫຍັງບໍ່ ທຳບຸນນຳບໍ່ ມາບໍລິຈາກເນາະ ໃນຜ້າປ່າສາມັກຄີຂອງພວກເຮົາໃນຄັ້ງນີ້. ໂດຍ ກະອຸປະຖຳຄ້ຳຊູແມ່ນແມ່ອ້ອຍຢູ່ທາງປະເທດອອສເຕຣເລຍ ພ້ອມດ້ວຍຍາດຕິພີ່ນ້ອງເພິ່ນ. ມີລາຍລະອຽດກະຄື ອັນແມ່ອ້ອຍບໍລິຈາກນຳ 400 ໂດລາສະຫະລັດ 400 ຫຼຽນອອສເຕຣເລຍເດີ ພໍ່ແມ່ພີ່ນ້ອງຊິບໍ່ເຂົ້າໃຈ. ສອງ ແມ່ພັນ 150 ອັນອອສເຕຣເລຍ. ສາມ ແມ່ນາງ 150 ອອສເຕຣເລຍ. ສີ່ ພໍ່ຕ້ອງ ພໍ່ຕ້ອງ 150 ອອສເຕຣເລຍ. ແມ່ໝອງ 50 ແມ່ແຕວ 50 ແມ່ມິກກີ້ 50 ລວມທັງໝົດເປັນ 1000 ອອສເຕຣເລຍ ເປັນເງິນກີບຂອງພວກເຮົາກະ 14 ລ້ານກີບ. 14 ລ້ານ 14 ລ້ານກີບ. 4 ລ້ານກີບ. 14 ລ້ານກີບ. ລາຍຈ່າຍຂອງເພິ່ນຊິໃຫ້ຈ່າຍກະໃນຄັ້ງນີ້ກະມີໜຶ່ງ ໄມ້ໂຄງລາຄາ ໄມ້ໂຄງລາຄາປະຕູໂຂງບ້ານເຮົາແຫຼະ ວັດຊິງເຮືອງເຮົາ ມີຢູ່ຈຳນວນ 5 ລ້ານກີບ, ຜ້າປະໄຕສີ່ຊຸດກໍ 3 ລ້ານກີບ, ຕົ້ນກະລະພຶກໜຶ່ງຕົ້ນ 1 ລ້ານກີບ, ຄ່າອາຫານການກິນໃນໃຊ້ໃນຄັ້ງນີ້ກໍ 5 ລ້ານກີບ ລວມໝົດ 14 ລ້ານກີບພໍດີເລີຍ ພໍດີໝົດເລີຍ. ບໍ່ມີຫຍັງຫຼາຍ ພວກເຮົາກໍມີແຕ່ໃຫ້ບຸນໃຫ້ຄຸນເພິ່ນເລີຍເນາະ. ສາທຸເດີແມ່ເດີ ທີ່ມາທຳບຸນໃນພວກເຮົາໃນຄັ້ງນີ້ ຂໍໃຫ້ແມ່ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ແມ່ໄດ້ດັ່ງມະໂນລົດ ປາກົດຢູ່ໃນມົງຄົນ ບໍ່ໃຫ້ແມ່ຈົນເງິນໃຊ້ ເວົ້າຄວາມເຈັບເລີຍ. ເອົາເນາະ ບາດນີ້ ຄົນໄວ້ຈົນເງິນໃຊ້ນະແມ່ເດີ. ເປັນເຈົ້າທານໄປແລ້ວ ເງິນບາດກໍໃຫ້ໄຫຼມາເດີແມ່ເດີ ເງິນໂດລາໃຫ້ໄຫຼເຂົ້າໃນກະເປົາຈະລົ້ນອັ່ງ ໃນຝາກຄັງປີລະແສນໝື່ນລ້ານ ທານແລ້ວໃຫ້ແມ່ຮັ່ງມີເດີ. ສາທຸ ສາທຸ ສາທຸ. ຫຼັ່ນຂອງໃຫ້ແດ່ ຈັກບາດ? ສາມບໍ່? ສາມ. ເອົາແຮງບໍ່? ອີກບາດໜຶ່ງ. ໂອ້ຍ ຂອບໃຈ ຂອບໃຈເດີແມ່ທີ່ສະໜັບສະໜູນນຳ ທີມງານເນາະ ບໍ່ແມ່ນແຕ່ວ່າແມ່ອ້ອຍ ເບິດທຸກຄົນ. ໂດຍ ຜູ້ມາຮ່ວມງານ ນອກຈາກນັ້ນ ບໍ່ແມ່ນແມ່ອ້ອຍ ກໍຊິມີຫຼາຍໆ FC ທີ່ຢາກສະໜັບສະໜູນເຂົ້າມາໄດ້ ຊິເປັນ 10 ແພັກກໍບໍ່ທັນພໍ 10 ແພັກກໍບໍ່ທັນພໍ ຍັງຫຼາຍ ຍ້ອນສະພາບບໍ່ທັນມີ ເຕັມເພດານ ໂອ້ ເພື່ອຊິແລ້ວປະຊຸມກໍບໍ່ໄດ້ງ່າຍເນາະ. ຂໍອະນຸໂມທະນານຳກັນເດີແມ່ເດີ ແມ່ຢູ່ທາງຕ່າງປະເທດກໍຜູ້ຈະທຳບຸນທຳສ້າງກໍຂໍເຂົ້າມາ ແຕ່ຍັງມີຢູ່ ເຕັນ ໂຕເຕັນເຮົາກໍຍັງບໍ່ທັນໄດ້ມີເດີ ບໍ່ມີງົບເດີ. ຖ້າວ່າໃຜຈະທຳຜູ້ເລັກຜູ້ນ້ອຍກໍເຂົ້າມາໄດ້ ເພາະວ່າເຕັນນີ້ເຮົາກໍຍັງມີທັງໝົດຢູ່ຫົກອັນ ກໍປະມານ 2 ລ້ານ 1 ແສນກີບ ກໍບໍ່ທັນມີເດີ. ເຂົ້າມາຜູ້ລະ 10 ຜູ້ລະ 20 ຫຼາຍຄົນກໍຮອດລ້ານກໍເປັນໄປໄດ້ເນາະ. ເທົ່ານີ້ແຫຼະ ກໍທາງພໍ່ສົງມີຫຍັງຢາກເວົ້ານຳແມ່ FC? ມີແຕ່ວ່າ ເຖົ້າແກ່ເນາະ ມອບໃຫ້ເຖົ້າແກ່ ອັນນັ້ນຜູ້ອວຍພອນໃຫ້ເນາະ ເຖົ້າແກ່ຜູ້ໃຫຍ່ ຜູ້ຫຼັກຜູ້ໃຫຍ່ຂອງບ້ານເຮົາເນາະ. ເພິ່ນວ່າເພິ່ນປະກອບໃນວັດຖຸຜົງໃນຄັ້ງນີ້ກໍມີໄມ້ໂຄງລາຄານະ ໄມ້ໂຄງລາຄາຖືວ່າໄດ້ແລ້ວ ໄມ້ໂຄງລາຄາ ໄມ້ໂຄງລາຄາຄືວ່າແປກັບແປ້ນປະໂລມນັ້ນແຫຼະ ຖືວ່າພໍແລ້ວເດີ. ໜ້າຈະພໍ ຍັງບໍ່ພໍກໍຍັງໜ້ອຍໜຶ່ງຫັ້ນແຫຼະ. ມອບໃຫ້ອັນຫົວໜ້າໃນໂຮມບ້ານເຮົາ ອວຍພອນໃສ່ເພິ່ນໃຫ້ແມ່ເບິດທຸກຄົນແດ່. ໂດຍ ໂດຍ ເອົາ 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 ບໍ່ເປັນເວົ້າລະ ເອົາ ແມ່ຂໍນອບມາດຕະການເນາະ ທາງເຈົ້າພາບເຈົ້າສັດທາເພິ່ນກໍໄດ້ແຈ້ງເນາະ ຫຼືວ່າປະກອບສ່ວນປະຕູໂຂງ ຫຼືວ່າບຸນຜ້າປ່າສາມັກຄີພວກເຮົານີ້ ກະມີລາຍຊື່ລະອຽດເນາະ ເປັນ 1000 ໂດລາເນາະ 1000 ໂດລາ ແລ້ວກະອັນນີ້ກະຊິແຖມພອນໃຫ້ບັນດາທ່ານເນາະ ໃຫ້ເງິນກີບໃຫ້ໄຫຼມາເດີ ເງິນໂດລາໃຫ້ໄຫຼເຂົ້າໃນກະເປົາຢ່າລົ້ນອັ່ງ ເກີດເຫດຮ້າຍ ໂຕເຈົ້າຢ່າຮັບເອົາເນາະ ໃຫ້ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ລ່ຳໃຫ້ລວຍ ໃຫ້ລ່ຳລວຍ ລ່ຳລວຍ ອາຍຸໝັ້ນຂວັນຍືນ ສາທຸ ຄວາມເວົ້າບໍ່ຫຼາຍເດ້ເນາະ ລູກຫຼານ. ໂດຍ. ບໍ່ຢາກເຂົ້າກ້ອງ ອ້າວ ຢາກກ້ອງແຕກ. ໃຫ້ປະທານເພິ່ນເວົ້ານຳເລັກໆນ້ອຍໆເນາະ. ອ້າວ ອ້າວ ໂອ້ ບໍ່ຂອບໃຈເພິ່ນ. ອ້າວ ບໍ່ຫຼອກບໍ່ຫຼາຍດອກເນາະ ນີ້ ບ້ານນອກເຂົາກໍດ່າເຂົ້າມາເນາະ ມາໄດ້ອະນຸໂມທະນາຢູ່ວັດ ຢູ່ໃນສະຖານທີ່ຜ້າປ່າບ້ານເຮົາ ຊິເຮັດຈັ່ງໃດເນາະ ກ້າວເຂົ້າມາເດີ ສະພານາວາດເນາະ ພວກຂ້າບໍ່ມີຫຍັງດອກເນາະ ມີແຕ່ເວົ້າເນາະ ເຮີ້ຍ ແມ່ນຫົວໜ້າປະທານເຂົາບອກມານະ ເພິ່ນວ່າໃຫ້ໄປໃຫ້ໃນບ້ານໂລດ. ເອົາມາໃຫ້ຂ້ອຍດິ ຄືມີເງິນຫຼາຍດອກ ມາຕິມເລີຍ ເຈົ້າຫຼາຍປານໃດ? ບໍ່ຫຼາຍກໍສັດທາເຮີ້ຍ. ເຈົ້າ ເອົາເວົ້າຫຍອກກັນຊື່ໆເດີ ປ້າຕິມຂ້ອຍເວົ້າຫຍອກຊື່ໆເດ້ ສະພານາວາດເນາະ. ເພິ່ນໃຫ້ໄປໃຫ້ໃນບ້ານໂລດ. ໂອ້ຍ ກະເປົາໃຫຍ່ແທ້ເຈົ້າ ສະເພາະຈະເປັນນາຍບ້ານເນາະ. ເວົ້າຫຍອກໃຫຍ່ກັນຊື່ເດີ ຕິ່ງກໍມາ ເຈົ້າກໍມາ ຢ່າເວົ້າຫຍອກໃຫຍ່ເນາະ ມີແນວໃດ ມີປັດໄຈ ໂດຍ ມີປັດໄຈ ໂປຣໂມທະນາ ມີເງິນ 100 ບາດມາເອົາໂປຣໂມທະນາ ຢູ່ຜ້າປ່າເນາະ ຢູ່ໃນບ້ານເຮົານີ້ ຢູ່ດີມີແຮງ ອາຍຸໝັ້ນຂວັນຍືນ ຮ້ອຍເອັດທົດສາ ໃຫ້ເປັນໂພມໄຊ ໃຫ້ແກ່ລູກແກ່ຫຼານ ຢູ່ດີມີແຮງ ປ້າຕິ່ງເດີ ສາທຸ ໃຫ້ເຈົ້າອາຍຸໝັ້ນຂວັນຍືນ ຮ້ອຍເອັດພັນສາ ໝັ້ນຍືນ ໝັ້ນຍືນ ສາທຸ ລາວບໍ່ໄດ້ໄປເມືອງໄທ ລາວໄດ້ເງິນບາດເດ້ ບາດນີ້ຂ້ອຍ ໂອ້ ເຈົ້າ ສາວຕິ່ງມີຫຍັງ ນີ້ ຄືນ້ຳໃນທະເລ ເປັນຈະທັນ 10 ກໍຂໍໃຫ້ໄດ້ຮ້ອຍ ທັນຮ້ອຍໃຫ້ໄດ້ແສນ ທັງເອົາເຈົ້າ ໂທດນະ ມານໃຫ້ມາບຽດບຽນກິນ ໄດ້ບໍ່ໃຫ້ໃກ້ ໄດ້ແນວດີໆເນາະ ສາທຸ ສາທຸ ບໍ່ຢາກຮັ່ງບໍ່ເຈົ້າ ພັນມື້ເຊົ້າໄລ່ເຂົ້າມື້ແລງ ຮັ່ງແລ້ວມັນລຳບາກ ນີ້ ບໍ່ເປັນຫຍັງເດີ ປ້າຕິ່ງເພິ່ນເວົ້າຫຍອກເຈົ້າອີກຊື່ ບໍ່ເປັນຫຍັງເນາະ ສັດທານາວາດ ບ້ານພີເມືອງນອງ ນີ້ ນີ້ແຫຼະພີ່ນ້ອງ ຂ້ອຍຢາກລະເມີດແຕ່ຄືນນີ້ເພິ່ນມີແຕ່ພໍລະວົງ ບໍ່ໄດ້ເນາະ ບໍ່ເປັນຫຍັງເພິ່ນວ່າ ສັດທານາວາດບ້ານໃກ້ເຮືອນຄຽງມາ ໂອໂປໂມທະນາ ໃສ່ເຂົ້າສານ ເນາະ ບຸນຜ້າປ່າ ມື້ອື່ນເນາະ ຊິໄດ້ແຫ່ເຂົ້າບ້ານເນາະ ວັດສີບຸນເຮືອງເດີ ປະກາດແລ້ວປະກາດອີກ ເວົ້າແລ້ວກໍເວົ້າອີກເນາະ ຫວານໂປ່ງໜຶ່ງເນາະ ໂອ້ຍ ແຈ່ວ ພໍ່ຄ້າໄປຫຼິ້ນ ຄືມີວ່າຢາກ ຫຼວງພໍ່ຫຼວງຢູ່ພັດທີ່ເກົ່າ ເຂົາບໍ່ໃຫ້ພອນ ເຂົາວ່າ ເຈົ້າບໍ່ມີເງິນເຈົ້າເມືອ ພໍ່ຄ້າກໍໄດ້ເມືອ ບໍ່ມີເງິນຕໍ່ລຳວົງຊື້ເບຍເຂົາ ຫຍອກປ້າຕິ່ງຊື່ດອກອັນນີ້ ໃນບາດ ເບຍໃນບາດ ບໍ່ເປັນຫຍັງດອກເນາະ ເວົ້າຫຍອກໃຫຍ່ກັນ ເອົາ ຕາມກິນບໍ່ບົກຕົກບໍ່ລົງ ບໍ່ຫຍອກບໍ່ໃຫຍ່ກໍບໍ່ໄດ້ເນາະ ບໍ່ປັກເນາະ ບໍ່ມ່ວນກໍບໍ່ໄດ້ເນາະ ນີ້ ໃຊ່ ເອົາ ພໍ່ຄ້າກໍໄດ້ກິນຄວາມສຸກ ພວກເຂົາໃຫ້ເຂົາ ເປີດເພງບໍ່? ບໍ່ມີຫຍັງດອກເນາະ ໃຈເຢັນເນາະ ດຽວລອງກ່ອນຈັກໜ້ອຍ ຖ່າຍບັນຍາກາດ ນີ້ຢູ່ໃນວັດວາອາຮາມ ຄືວ່ານີ້ເລີຍເນາະ ຢູ່ກອງພະພາ ຖ້ານ້ອງຫຼ້າກໍໄດ້ເນາະ ບໍ່ມີຫຍັງດອກເນາະ ຕອນນີ້ແຂກຄົນມາຫຼາຍ ພາກັນ ຖ້າວ່າຖ່າຍນີ້ກໍເອົາໄດ້ວ່າລະພີ່ນ້ອງເອີຍ ບໍ່ມີເວລາຮອດຈະຈັບ ບໍ່ມີລຳວົງບໍ່? ໃນຊ່ວງນັ້ນ ບໍ່ມີລຳວົງແລ້ວພໍ່ຄ້າຈີ ຈະທັນລອງເບິ່ງຈັກບາດເນາະ ເອົາ ບໍ່ເປັນຫຍັງ ມາ ກາໜ້າກາຕາມາ ເພິ່ນວ່າຢາກໂມຢາກທານ ທຳບຸນທຳກຸສົນ ມາ ຫາລອງເບິ່ງກ່ອນ ບ້ານໃກ້ເຮືອນຄຽງ ບ້ານພີ່ເມືອງນອງເນາະ ເອົາ ແກ້ຄົນໄດ້ ອັນນີ້ສາມັກຄີ ບັດນີ້ກໍເຂົາເດີ ນີ້ແຫຼະພີ່ນ້ອງເອີຍ ນ້ອງຫຼ້າຖ່າຍມາ ມື້ແລງນີ້ຄືຊິແມ່ນງານກັນເຕັມທີ່ເລີຍເນາະ ມາບໍ່ມາທານ ຢາກພາມາສາມັກຄີເມືອ ຮະ ລໍອັນໃດ ລໍທົ່ວແລ້ວເນາະ ໄປຊະ ພາເລາະເກັບພາບມາເບິ່ງກັນເນາະ ປາດໂຕ ມີຕູ້ລຳວົງຢູ່ນັ້ນຈ້ອຍ ວົງຕາເຮົາບໍ່ແນ່ນສາມມ່ວນເດ້ ໂຍເນາະ ມ່ວນກໍຕ້ອງໄດ້ມ່ວນແລ້ວ ເທື່ອດຽວເດ້ເນາະ ປີດຽວມີເທື່ອດຽວເດ້ຈ້ອຍເອີຍ. ໂອ້ ວ້າວ ກໍຊິສຸດຕົວນີ້ແຫຼະ ຮ້ານຂາຍເຄື່ອງ ພຸ້ນ ເລາະຂຶ້ນທາງພຸ້ນ ຫຼາຍ ຮະ ຢາກໄດ້ລົດນີ້ ຢາກໄດ້ລົດ ໂອ້ຍ ຊິເອົາໄປຍ່າງເນາະ ອຸກລົດແລ້ວຈ້ອຍ ຄັນວ່ານັ້ນ ຢາກໄດ້ລົດ ເອົາຫຼີເມື່ອຍ ມີຫຼາຍຄົນ ໂອ້ ໂຕ ລອຍວັດຂາ ເວລາ ເອົາຊຸດດູ ຊຸດແລ້ວ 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 ຍັງບໍ່ຊຸດເດ້ ພໍແລ້ວ ແນ່ ມັນນີ້ກໍເຫັນແລ້ວລະ ແບັດກໍເບິດເລີຍ ຮະ ຈະເຂົ້າກ້ອງບໍ່? ເອົາໄດ້ ກູຈະບໍ່ໃຫ້ອີກ ຈະບໍ່ໄດ້ ໂທ້ ໄປ ໄປ ພີ່ນ້ອງເອີຍ. ອໍ ຍົນຄັກເນາະ ແຕ່ຄູ່ຄົນມາເກັບເນາະ. ໄປພີ່ນ້ອງເອີຍ ນ້ອງຫຼ້າກະຈັ່ງໃດເນາະ ວຽກຊຸນລະມຸນວຸ່ນ ຄົນເຕັມຢູ່ພີ່ນ້ອງເອີຍ. ນ້ອງຫຼ້າກໍໄດ້ຢາກຖ່າຍແລ້ວຕອນເພິ່ນມາຄົນຫຼາຍໆເນາະ. ນີ້ກະວ່າງໆ ຫາກະວ່າງພີ່ນ້ອງເອີຍ. ເທົ່າ ເອົາ ຈັ່ງໃດກໍຂອບອົກຂອບໃຈຫຼາຍໆ ທາງແມ່ຫຼາຍໆເດີພີ່ນ້ອງເນາະ. ເປັບຊີເຕັງໄດ້ນີ້ນະ ໄດ້ສອນໄດ້ຊື້ໃຫ້ເພິ່ນຟັງເນາະ. ເປັບຊີເຕັງໄດ້ນີ້ນະ. ຈັ່ງໃດກໍບາຍບາຍ ບັດນີ້ພີ່ນ້ອງເອີຍ ຂໍຂອບອົກຂອບໃຈຫຼາຍໆ ທາງແມ່ ແລະກະທີມງານຂອງແມ່ເນາະ ເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ເອົາ ຈັ່ງໃດກໍໄດ້ເນາະ ນ້ອງຫຼ້າຈະຂໍໂຕໄປກ່ອນພີ່ນ້ອງເອີຍເນາະ. ບາຍບາຍ ສະບາຍດີ.